ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າໃນມື້ນີ້ພົບກັບໂຄສົກພັນງາ ສຸທິພົງ ແລະ ຂ້າພະເຈົ້າ ສຸທິກຽດ ທະວີສຸກ. ສະບາຍດີພັນງາ. ເຈົ້າ ສະບາຍດີ. ເຈົ້າ. ມື້ນີ້ເຊັ່ນເຄີຍມາພົບກັບພວກເຮົາທັງສອງໃນການນຳສະເໜີຂ່າວເຊົ້າ ແລະ ກໍມີຫຼາຍຂ່າວທີ່ໜ້າສົນໃຈເຊັ່ນເຄີຍມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າໃນມື້ນີ້ ທຳອິດໄປຕິດຕາມທີ່ໃນວັນທີ 16 ມິຖຸນາ 2026 ໄດ້ມີກອງປະຊຸມສຳມະນາວິທະຍາສາດ ກະກຽມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ການສຳມະນາເພື່ອຄົ້ນຄວ້າ, ປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກສະໄໝຢ່າງໜັກແໜ້ນ. ກອງປະຊຸມສຳມະນາວິທະຍາສາດສື່ມວນຊົນພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ຈັດຂຶ້ນໃນວັນທີ 16 ມິຖຸນາ 2026 ນີ້. ການສຳມະນາເພື່ອເປັນເວທີໃນການຄົ້ນຄວ້າ, ປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກດິຈິຕອນ ແລະ ເຕັກໂນໂລຊີປັນຍາປະດິດຢ່າງໜັກແໜ້ນ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍບັນດາການນຳຈາກກະຊວງ, ນັກວິທະຍາສາດ, ບັນນາທິການ ແລະ ຕົວແທນຈາກອົງການສື່ມວນຊົນທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ປະທານກອງປະຊຸມໄດ້ເນັ້ນໜັກເຖິງຄວາມຈຳເປັນ, ພາວະວິໄສ ທີ່ສື່ມວນຊົນລາວຕ້ອງໄດ້ມີການຫັນປ່ຽນທາງດ້ານຈິນຕະນາການ, ວິໄສທັດ ແລະ ແບບແຜນວິທີເຮັດວຽກ ໃຫ້ມີຄວາມເປັນມືອາຊີບ, ວ່ອງໄວ ແລະ ແຫຼມຄົມ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອຫາ ເພື່ອຕອບສະໜອງຄວາມຕ້ອງການຂອງຂໍ້ມູນຂ່າວສານຂອງສັງຄົມ ແລະ ສາມາດຕອບໂຕ້ກັບຫາງສຽງ ຫຼື ຂໍ້ມູນບິດເບືອນໃນໂລກອອນລາຍໄດ້ຢ່າງທັນການ. ຄຽງຄູ່ກັນນັ້ນ, ກອງປະຊຸມຍັງໄດ້ຍົກສູງບັນຫາການສ້າງ ແລະ ບຳລຸງພະນັກງານສື່ມວນຊົນໃຫ້ມີຄຸນສົມບັດສິນທຳປະຕິວັດ, ມີການເມືອງທີ່ໜັກແໜ້ນ ແລະ ມີຈັນຍາບັນວິຊາຊີບທີ່ສູງສົ່ງ ເພື່ອເຮັດໃຫ້ສື່ມວນຊົນກາຍເປັນກະບອກສຽງທີ່ແທ້ຈິງຂອງພັກ, ລັດ ແລະ ເປັນທີ່ເພິ່ງທາງດ້ານຂໍ້ມູນຂ່າວສານຂອງປະຊາຊົນ. ທ່ານ ຄຳມອນ ຈັນທະຈິດ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນສະເໜີບົດສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໃນໄລຍະຜ່ານມາ ແລະ ທິດທາງແຜນການຮອດປີ 2030 ໂດຍໄດ້ຍົກໃຫ້ເຫັນຕະຫຼອດໄລຍະ 76 ປີ ພາຍໃຕ້ການນຳພາຂອງພັກ, ສື່ມວນຊົນລາວໄດ້ເຕີບໃຫຍ່ຂະຫຍາຍຕົວ ແລະ ເປັນພາຫະນະເຄື່ອງມືອັນແຫຼມຄົມໃນແນວຮົບການເມືອງແນວຄິດ. ຢ່າງໃດກໍຕາມ, ໃນຍຸກແຫ່ງການປະຕິວັດອຸດສາຫະກຳ 4.0 ຂະແໜງສື່ມວນຊົນຂອງລັດໄດ້ປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງ ຈາກການຂະຫຍາຍຕົວຂອງສື່ສັງຄົມອອນລາຍ, ໂຊຊຽວມີເດຍ, ການແຜ່ລະບາດຂອງຂ່າວປອມ, ເຟກນິວ ແລະ ບິດເບືອນຂໍ້ມູນຈາກກຸ່ມຄົນບໍ່ດີ ແລະ ໄພຂົ່ມຂູ່ທາງໄຊເບີ ທີ່ນຳໃຊ້ປັນຍາປະດິດ AI ໃນທາງທີ່ຜິດ ເພື່ອທຳລາຍຄວາມໝັ້ນຄົງ ແລະ ຄວາມເຊື່ອໝັ້ນຂອງສັງຄົມ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ທ່ານ ວັນສີ ຂົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນຜ່ານຮ່າງມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃນໄລຍະໃໝ່. ມະຕິສະບັບນີ້ເນັ້ນໃສ່ການສ້າງບາດກ້າວບຸກທະລຸຮ່ວມກັນ ໂດຍກຳນົດຫ້າວຽກຈຸດສຸມຄື: ໜຶ່ງ, ການຫັນເປັນດິຈິຕອນ ແລະ ເຕັກໂນໂລຊີທັນສະໄໝ, ຊຸກຍູ້ການນຳໃຊ້ເຕັກໂນໂລຊີ 5G, 6G, ປັນຍາປະດິດ AI ແລະ ຖານຂໍ້ມູນຂະໜາດໃຫຍ່ Big Data ເຂົ້າໃນການບໍລິຫານ ແລະ ຜະລິດເນື້ອຫາຂ່າວສານ. ສອງ, ຍົກລະດັບບຸກຄະລາກອນ, ສ້າງນັກຂ່າວຍຸກໃໝ່ທີ່ມີຄວາມໜັກແໜ້ນທາງດ້ານການເມືອງ, ມີຈັນຍາບັນວິຊາຊີບສູງ ແລະ ເປັນຜູ້ສະດຸ້ງໄວ, ຮູ້ແທງເຖິງໃຈ, ຮັກຄວາມຈິງ ແລະ ຍິງຖືກເປົ້າ. ສາມ, ການກຸ້ມຕົນເອງທາງດ້ານເສດຖະກິດ, ຊຸກຍູ້ໃຫ້ອົງການສື່ມວນຊົນເຄື່ອນໄຫວຕາມກົນໄກເສດຖະກິດຕະຫຼາດຢ່າງສົມເຫດສົມຜົນ, ສ້າງລາຍຮັບບາງສ່ວນເພື່ອແບ່ງເບົາງົບປະມານຂອງລັດ, ໂດຍການນຳໃຊ້ຕົວຊີ້ວັດປະສິດທິພາບຫຼັກ KPL. ສີ່, ການຄຸ້ມຄອງມະຫາພາກ ແລະ ຄວາມປອດໄພທາງໄຊເບີ, ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງການເງິນ ຮ່ວມກັນຄົ້ນຄວ້ານະໂຍບາຍສົ່ງເສີມ ແລະ ຮັບປະກັນຄວາມປອດໄພຂອງເຄືອຂ່າຍອິນເຕີເນັດ. ຫ້າ, ການເຊື່ອມໂຍງຫຼັກສູດ, ຫັນເອົາເນື້ອໃນມະຕິສະບັບນີ້ເຂົ້າເປັນຫຼັກສູດການຮຽນການສອນໃນສະຖາບັນສຶກສາທົ່ວປະເທດ ເພື່ອສ້າງພະນັກງານສື່ມວນຊົນໃຫ້ມີຄຸນນະພາບ. ໃນໂອກາດກ່າວມີຄຳເຫັນເຈາະຈິ້ມ ແລະ ສະຫຼຸບກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ໄດ້ເນັ້ນໜັກວ່າ, ຕ້ອງຮີບຮ້ອນສ້າງການບຸກທະລຸໃໝ່ທາງດ້ານຈິນຕະນາການໃຫ້ແກ່ສື່ມວນຊົນລາວ. ບໍ່ສາມາດເຮັດວຽກແບບເກົ່າໄດ້ອີກແລ້ວ. ສື່ມວນຊົນໃນໄລຍະໃໝ່ຕ້ອງຮັບປະກັນສີ່ລັກສະນະຂອງສື່ປະຕິວັດຢ່າງເຂັ້ມງວດ ຄື ລັກສະນະພັກ, ລັກສະນະວິທະຍາສາດ, ລັກສະນະມະຫາຊົນ ແລະ ລັກສະນະຕໍ່ສູ້ໃຫ້ສູງສົ່ງ. ທຸກຂໍ້ມູນຂ່າວສານທີ່ອອກໄປຕ້ອງມີຄວາມວ່ອງໄວ, ຊັດເຈນ, ທັນການ, ໜ້າເຊື່ອຖື ແລະ ມີລັກສະນະນຳພາອັນຖືກຕ້ອງ ເພື່ອເຮັດໜ້າທີ່ເປັນແນວຮົບແນວຄິດທີ່ປົກປັກຮັກສາລະບອບ ແລະ ຕອບໂຕ້ສົງຄາມຈິດຕະສາດໃນໂລກໄຊເບີຢ່າງມີໄຊ. ນັກສຶກສາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ເກົ້າເປົ້າໝາຍໃນຈຳນວນ 233 ສະຫາຍ ໄດ້ສຳເລັດການຍົກລະດັບໃນສົກຮຽນ 2025-2026. ພິທີສະຫຼຸບການບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ໄດ້ມີຂຶ້ນໃນມື້ວັນທີ 16 ມິຖຸນາ 2026 ຢູ່ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ນາຍ ແລະ ພົນທະຫານ, ຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີເກົ້າເປົ້າໝາຍທີ່ຮຽນຈົບໃນສົກຮຽນ 2025-2026 ເຊິ່ງປະກອບມີກໍ່ສ້າງເລັ່ງລັດ ຍຸດທະບັ້ນຮົບຍຸດທະສາດລະບົບ 1 ປີ ຊຸດທີ 22 ມີຈຳນວນ 23 ສະຫາຍ, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ ຊຸດທີ 17 ມີ 18 ສະຫາຍ, ກໍ່ສ້າງປະລິນຍາຕີການທະຫານຂັ້ນ ຈຊ ລະບົບ 2 ປີ ຊຸດທີ 15 ມີ 33 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງໃຫຍ່ ຂັ້ນກອງພັນໃຫຍ່ ແລະ ກອງພັນນ້ອຍ ລະບົບ 1 ປີ ຊຸດທີ 11 ມີ 68 ສະຫາຍ, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ ຊຸດທີ 4 16 ສະຫາຍ, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ ຊຸດທີ 18 ມີ 28 ສະຫາຍ, ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ ຊຸດທີ 13 ມີ 27 ສະຫາຍ ແລະ ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ ຊຸດທີ 7 ມີ 20 ສະຫາຍ. ຜ່ານການສຶກສາອົບຮົມການເມືອງນຳພາແນວຄິດຕະຫຼອດຊຸດຮຽນ, ສາມາດກຳແໜ້ນບາງບັນຫາພື້ນຖານທາງດ້ານທິດສະດີ, ຫຼັກການສູ້ຮົບ, ຍຸດທະບັ້ນຮົບ, ຍຸດທະສາດ, ຍຸດທະວິທີ, ວຽກງານບັນຊາເສນາ, ບັນດາເຫຼົ່າລົບສູ້ຮົບ, ຮັບປະກັນ ແລະ ອື່ນໆ, ສ້າງໃຫ້ນັກສຶກສາມີຈິນຕະນາການອັນໃໝ່, ມີວິທີການຄົ້ນຄວ້າວິທະຍາສາດຖືກຕ້ອງສອດຄ່ອງກັບທິດຂະຫຍາຍຕົວທາງດ້ານສິລະປະການທະຫານ, ວິທະຍາສາດ, ເຕັກໂນໂລຊີການທະຫານໄລຍະໃໝ່, ຮູ້ໝູນໃຊ້ທິດສະດີ, ຫຼັກການທີ່ໄດ້ຮຽນເຂົ້າໃນການຫັດແອບເທິງແຜນທີ່ ກໍຄືການຫັດແອບຢູ່ເທິງສະໜາມຕົວຈິງຢ່າງມີຫົວຄິດປະດິດສ້າງ, ເປັນຕົ້ນກໍແມ່ນໄດ້ຮັບຮູ້ລຳດັບຂອງບາດກ້າວ, ດຳເນີນວຽກງານນຳພາບັນຊາ, ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບໃນແຕ່ລະຮູບການ, ໃນແຕ່ລະຂັ້ນສູ້ຮົບ, ສ້າງຄວາມຕັດສິນໃຈ, ສ້າງແຜນການ ແລະ ການແກ້ໄຂກໍລະນີສູ້ຮົບຢ່າງຄ່ອງແຄ້ວ, ໃຫ້ສາມາດຮັບຮູ້ເຂົ້າໃຈຕໍ່ກັບແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໂດຍສະເພາະກໍແມ່ນການສ້າງເຫງົ້າພະລັງແຮງທ່າສະໜາມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບໃນເງື່ອນໄຂໃໝ່, ເຫັນໄດ້ກົນອຸບາຍເລ່ຫຼ່ຽມ ໂດຍສະເພາະກໍແມ່ນຫຼ່ຽມລາຍມ້າງເພທຳລາຍການປະຕິວັດຢູ່ປະເທດເຮົາຂອງບັນດາອິດທິກຳລັງປໍລະປັກ, ກຳແໜ້ນວິທີການປ້ອງກັນຕ້ານຍຸດທະສາດຫັນປ່ຽນໂດຍສັນຕິຂອງສັດຕູ, ເພີ່ມທະວີການນຳພາຂອງພັກ, ການຄຸ້ມຄອງຂອງລັດຕໍ່ກັບວຽກງານປ້ອງກັນຊາດ ແລະ ອື່ນໆ. ໄປເບິ່ງທີ່ກອງປະຊຸມສຳມະນາວິທະຍາສາດ ເຊິ່ງຈັດໂດຍສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຮ່ວມກັບສະຖານທູດອົດສະຕາລີປະຈຳລາວ ໄດ້ມີການຈັດສຳມະນາວິທະຍາສາດພາຍໃຕ້ຫົວຂໍ້ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດໂລກ ໃນເງື່ອນໄຂສະພາບການຜັນແປຂອງໂລກໃນປັດຈຸບັນ. ການສຳມະນາໃນຄັ້ງນີ້ ທ່ານຜູ້ຊົມ, ເປັນການເສີມສ້າງຄວາມຮູ້ດ້ານການຄົ້ນຄວ້າ ວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາຂອງສະຖາບັນ ໃຫ້ນັບມື້ນັບກວ້າງຂວາງ. ສຳມະນາວິທະຍາສາດພາຍໃຕ້ຫົວຂໍ້ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດໂລກໃນເງື່ອນໄຂສະພາບຜັນແປຂອງໂລກໃນປັດຈຸບັນ ຈັດຂຶ້ນໃນວັນທີ 16 ມິຖຸນາ ປີ 2026 ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານນາງ ເບັນນີຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີບັນດາຊ່ຽວຊານຈາກປະເທດອົດສະຕາລີ ແລະ ລາວ, ພ້ອມດ້ວຍບັນດາພະນັກງານນຳພາຄຸ້ມຄອງໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ນັກຄົ້ນຄວ້າ, ຄູອາຈານ, ນັກສຶກສາທຸກລຸ້ນທຸກລະບົບເຂົ້າຮ່ວມ. ໃນພິທີ, ທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ໄດ້ກ່າວວ່າ ການສຳມະນາໃນຄັ້ງນີ້ ຖືວ່າເປັນການສຳມະນາທີ່ສຳຄັນຫຼາຍ, ເປັນການແລກປ່ຽນດ້ານວິຊາການຄັ້ງທຳອິດ ລະຫວ່າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ສະຖານທູດອົດສະຕາລີປະຈຳລາວ ເພື່ອເປັນການເສີມສ້າງຄວາມຮູ້ດ້ານການຄົ້ນຄວ້າ, ວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາຂອງສະຖາບັນ ໃຫ້ນັບມື້ນັບກວ້າງຂວາງເລິກເຊິ່ງ. ເປົ້າໝາຍສຳຄັນຂອງການສຳມະນາ ເພື່ອຮ່ວມກັນວິເຄາະ, ເຈາະເລິກ ແລະ ສ້າງຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດທາງ ແລະ ທ່າອ່ຽງຂອງເສດຖະກິດໂລກ ໃນການຖອດຖອນບົດຮຽນ ແລະ ຊອກຫາແນວທາງວິທີການປັບຕົວໃຫ້ແທດເໝາະກັບສະພາບຕົວຈິງຂອງອົງກອນ ແລະ ປະເທດຊາດ, ໃນການສ້າງເຄືອຂ່າຍການແລກປ່ຽນຂໍ້ມູນຂ່າວສານ ແລະ ການພົວພັນຮ່ວມມືລະຫວ່າງຜູ້ຊ່ຽວຊານ, ນັກວິຊາການ ແລະ ຜູ້ປະຕິບັດຕົວຈິງ. ຈາກນັ້ນ, ທ່ານນາງ ເບນນີຕາ ຊັມເມີວິວ ໄດ້ກ່າວວ່າ, ອົດສະຕາລີຕີລາຄາສູງຕໍ່ການຮ່ວມມືທີ່ເພີ່ມຂຶ້ນກັບສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ການຮ່ວມມືໄດ້ກວມເອົາຫຼາຍຂະແໜງການ, ລວມທັງການພັດທະນາຊັບພະຍາກອນມະນຸດ, ການຮ່ວມມືດ້ານສິດທິມະນຸດ ແລະ ການຮ່ວມມືຜ່ານສະມາຄົມມິດຕະພາບລາວ-ອົດສະຕາລີ. ງານສຳມະນາໃນຄັ້ງນີ້ແມ່ນໜຶ່ງໃນຕົວຢ່າງຂອງການຮ່ວມມືທີ່ເພີ່ມຂຶ້ນ, ຈັດຂຶ້ນໃນທ່າມກາງສະພາບການຂອງໂລກທີ່ມີການປ່ຽນແປງຢ່າງໄວວາ, ພູມສາດການເມືອງ, ພູມສາດເສດຖະກິດທີ່ມີການກ່ຽວພັນກັນ, ສົ່ງຜົນກະທົບຕໍ່ຄວາມໝັ້ນຄົງ, ການພັດທະນາຢູ່ໃນພາກພື້ນ. ມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ມີການເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກດົງໃຈ, ໂດຍມີການແຂ່ງຂັນທັງໝົດແມ່ນ 30 ກວ່າທີມ, ພ້ອມທັງນັກສະແດງແມ່ນ 100 ກວ່າຄົນ, ໃຊ້ເວລາຂອງການຖ່າຍທຳແມ່ນ 5 ວັນ. ເພື່ອສ້າງບັນຍາກາດຢູ່ມະຫາວິທະຍາໄລແຫ່ງຊາດໃຫ້ມີຄວາມຟົດຟື້ນ, ປະກອບສ່ວນໃນການກະກຽມສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນໃນເດືອນພະຈິກທີ່ຈະມາເຖິງນີ້, ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ, ເຊິ່ງມີພິທີເປີດໂຄງການຢ່າງເປັນທາງການໃນວັນທີ 16 ມິຖຸນາ 2026 ທີ່ມະຫາວິທະຍາໄລແຫ່ງຊາດ. ເປັນກຽດເຂົ້າຮ່ວມໂດຍສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ເສີມກິດ ໄຊມຸງຄຸນ ຜູ້ກວດກາລາຊະການ ກະຊວງວັດທະນະທຳ ແລະ ການທ່ອງທ່ຽວ ລາຊະອານາຈັກໄທ, ມີຄະນະຮັບຜິດຊອບໂຄງການ, ວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ໂຄງການນີ້ເປັນການສືບຕໍ່ ແລະ ເສີມສ້າງສາຍພົວພັນອັນດີງາມ, ຄວາມຮ່ວມມືດ້ານວິຊາການ ແລະ ການແລກປ່ຽນທາງວັດທະນະທຳ ລະຫວ່າງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ພາຍໃຕ້ໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກດົງໃຈ. ມີນັກສຳມະນາກອນ ແລະ ຜູ້ເຂົ້າແຂ່ງຂັນກວ່າ 30 ທີມ ແລະ ມີນັກສະແດງ 100 ກວ່າຄົນ. ການຖ່າຍທຳໄລຍະເວລາ 5 ວັນ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ, ການຈັດກິດຈະກຳຄັ້ງນີ້ແມ່ນບາດກ້າວທີ່ສຳຄັນໜຶ່ງໃນການພັດທະນາຊັບພະຍາກອນມະນຸດເວົ້າລວມ, ເວົ້າສະເພາະກໍແມ່ນຍົກລະດັບທັກສະການຜະລິດຮູບເງົາສັ້ນໃຫ້ມີຄຸນນະພາບ, ເພື່ອນຳໃຊ້ຜົນງານຮູບເງົາສັ້ນເປັນສື່ກາງ ໃນການນຳສະເໜີມົນສະເໜ່ ແລະ ຄວາມງົດງາມຂອງວັດທະນະທຳລຸ່ມນ້ຳຂອງ ສູ່ສາຍຕາຂອງຄົນຮຸ່ນໃໝ່ ແລະ ສາທາລະນະ ທັງໃນລະດັບຊາດ ແລະ ສາກົນ. ສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ເຕັກນິກ ແລະ ປະສົບການຕົວຈິງຈາກຄະນະວິທະຍາກອນຜູ້ຊ່ຽວຊານ ແລະ ແລກປ່ຽນຄວາມຄິດ, ປະສົບການໃນການເຮັດວຽກຮ່ວມກັນເປັນທີມ ທັງຊາວໜຸ່ມລາວ ແລະ ໄທ. ໃຫ້ທີມງານທີ່ຢາກກາຍເປັນຜູ້ສ້າງຮູບເງົາສັ້ນໃຫ້ມັນເປັນເນາະ, ທັກສະຂອງການແຕ່ງ, ຂອງການຖ່າຍທຳ, ສ້າງເປັນຮູບເງົາສັ້ນບົນເນື້ອໃນຈິດໃຈກ່ຽວຂ້ອງກັບມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ຊຶ່ງພວກເຮົາໃຊ້ຊື່ວ່າ ດົງໂດກດົງໃຈ. ມັນກໍເປັນກິດຈະກຳໜຶ່ງທີ່ເສີມສ້າງໃຫ້ນັກສຶກສາມີທັກສະໃນການຖ່າຍທຳຮູບເງົາສັ້ນ, ເປັນການ ຝຶກແດ່ ແລະ ເປັນການສ້າງຂະບວນການ ແລະ ກໍເປັນການແລກປ່ຽນລະຫວ່າງຜູ້ທີ່ມີປະສົບການກ່ຽວກັບການຖ່າຍທຳ ທັງຝ່າຍໄທແດ່ ຝ່າຍລາວແດ່ ຊຶ່ງໄດ້ເຮັດຮ່ວມກັນ. ຄວາມຈິງແລ້ວກໍເປັນຄັ້ງທີ 10 ສຳລັບເຂົາເຈົ້າເນາະ, ແຕ່ວ່າເທື່ອນີ້ເປັນການຈັດຮ່ວມກັບພວກເຮົາ ເພື່ອເສີມສ້າງຂະບວນການສະເຫຼີມສະຫຼອງມະຫານະຊາດຄົບຮອບ 30 ປີ. ການຈັດສຳມະນາໃນຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ຄູອາຈານ, ນັກຄົ້ນຄວ້າ ແລະ ນັກສຶກສາສະຖາບັນຂອງສອງປະເທດໄດ້ແລກປ່ຽນຄວາມຮູ້, ປະສົບການ ແລະ ເຕັກນິກການຜະລິດສື່ຮູບເງົາສະໄໝໃໝ່ເທົ່ານັ້ນ, ຫາກຍັງເປັນການນຳເອົາມູນມໍລະດົກດ້ານສິລະປະ, ວັດທະນະທຳ, ວິຖີຊີວິດ ແລະ ຄຸນຄ່າອັນດີງາມຂອງປະຊາຊົນສອງຊາດລາວ-ໄທ ມາຖ່າຍທອດຜ່ານຮູບເງົາສັ້ນ ເພື່ອເປັນສື່ສ້າງສັນໃນການເຜີຍແຜ່ ແລະ ອະນຸລັກວັດທະນະທຳອັນລ້ຳຄ່າໃຫ້ສືບທອດຕໍ່ໄປ. ກໍຖືວ່ານີ້ຄືຄະນະຜູ້ບໍລິຫານກັບຜູ້ທີ່ຜັກດັນ ແລະ ທຳໃຫ້ເກີດຄ້າຍໜັງສັ້ນຄັ້ງທີ 10 ຂໍສຽງປະມືໃຫ້ກັບພາບປະຫວັດສາດຄັ້ງນີ້ດ້ວຍຄັບ ທ່ານຜູ້ມີກຽດຄັບ. ນຳພາທ່ານຜູ້ຊົມໄປທາງແຂວງໄຊສົມບູນ. ທາງກອງທຶນພັດທະນາຂອງແຂວງໄຊສົມບູນ ໄດ້ມີການສະໜອງສິນເຊື່ອໃຫ້ຜູ້ປະກອບການໄດ້ 250 ຕື້ກີບ, ແມ່ນທຽບເທົ່າ 1.87 ສ່ວນຮ້ອຍຂອງ GDP ຂອງແຂວງ. ກອງທຶນພັດທະນາແຂວງໄຊສົມບູນ 5 ປີຜ່ານມາ 2021 ຫາ 2025 ສະໜອງສິນເຊື່ອໃຫ້ຜູ້ປະກອບການໄດ້ປະມານ 250 ຕື້ກີບ, ເທົ່າກັບ 1.87 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງແຂວງ. ກຸ່ມເປົ້າໝາຍສ່ວນໃຫຍ່ແມ່ນບັນດານັກທຸລະກິດ, ຜູ້ປະກອບການ ແລະ ປະຊາຊົນໃນຂະແໜງກະສິກຳ, ສິ່ງແວດລ້ອມ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ. ໃນນີ້, ຂະແໜງການຄ້າ, ການບໍລິການ ກວມອັດຕາສ່ວນຫຼາຍກວ່າ 176 ຕື້ກີບ, ຮອງລົງມາຂະແໜງກະສິກຳ ແລະ ສິ່ງແວດລ້ອມ 48 ຕື້ກີບ, ອຸດສາຫະກຳ 23 ຕື້ກີບ. ທ່ານ ສີສຸພັນ ໂພໄຊສີ ຫົວໜ້າກອງທຶນພັດທະນາແຂວງໄຊສົມບູນໃຫ້ຮູ້ວ່າ, ພາຍຫຼັງກອງທຶນພັດທະນາແຂວງໄຊສົມບູນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ສິງຫາ 2020 ຕາມມາດຕາທີ 12 ດຳລັດເລກທີ 414 ຂອງລັດຖະບານ ວ່າດ້ວຍນະໂຍບາຍພັດທະນາເສດຖະກິດແຂວງໄຊສົມບູນ, ໄດ້ເຮັດໜ້າທີ່ຕາມພາລະບົດບາດຂອງຕົນຢ່າງແຂງແຮງ ໃນການປຸກລະດົມຂົນຂວາຍທຶນຮອນຈາກພາກສ່ວນຕ່າງໆ ເພື່ອເປັນທຶນສະສົມ. ພາຍຫຼັງທີ່ໄດ້ສ້າງຕັ້ງຂຶ້ນນັບແຕ່ເບື້ອງຕົ້ນມາຮອດປັດຈຸບັນນີ້, ກອງທຶນຂອງພວກເຮົາກໍມີການເຕີບໃຫຍ່ຂະຫຍາຍຕົວມາເປັນກ້າວໆ, ທັງວຽກພັກພະນັກງານ, ວຽກວິຊາສະເພາະ ແລະ ວຽກຊ່ວຍເຫຼືອແກ່ສັງຄົມຢູ່ໃນແຂວງໄຊສົມບູນ. ນັບແຕ່ພາຍຫຼັງທີ່ໄດ້ມີດຳລັດ 414 ກອງທຶນພວກເຮົາກໍໄດ້ສຸມໃສ່ການຜັນຂະຫຍາຍດຳລັດດັ່ງກ່າວໃຫ້ເປັນຮູບປະທຳ, ໂດຍສະເພາະຕິດພັນກັບໜ້າວຽກຂອງກອງທຶນໂດຍກົງ. ສິ່ງທີ່ແມ່ນໜ້າທີ່ຂອງກອງທຶນໂດຍກົງທີ່ບົດບາດພາລະໜ້າທີ່ດຳລັດໄດ້ກຳນົດໄວ້, ອັນທີໜຶ່ງແມ່ນພວກເຮົາຕ້ອງເຮັດໜ້າທີ່ຢູ່ໃນການສະໜອງສິນເຊື່ອເພື່ອການພັດທະນາແຂວງໄຊສົມບູນ. ນັບແຕ່ປີ 2020 ມາຮອດປັດຈຸບັນນີ້, ພວກເຮົາໄດ້ສະໜອງສິນເຊື່ອຈຳນວນ 270 ກວ່າຕື້ກີບ ເຂົ້າຢູ່ໃນຫ້າຂົງເຂດວຽກງານຢູ່ແຂວງໄຊສົມບູນ ເປັນຕົ້ນ ວຽກງານທ່ອງທ່ຽວ ແລະ ຮ້ານອາຫານ, ໂຮງແຮມ ກໍເປັນຂະແໜງການບໍລິການໜຶ່ງ. ອັນທີສອງກໍແມ່ນສະໜອງສິນເຊື່ອເຂົ້າຢູ່ໃນຂະແໜງການກະສິກຳ ໃນການປູກຝັງລ້ຽງສັດ. ອັນທີສາມກໍສະໜອງສິນເຊື່ອເຂົ້າໃນຂະແໜງອຸດສາຫະກຳ ການຜະລິດເປັນສິນຄ້າ. ຄຽງຄູ່ກັບດ້ານດີ, ຍັງມີສິ່ງທ້າທາຍທີ່ເຮັດໃຫ້ການຈັດຕັ້ງປະຕິບັດວຽກງານບາງດ້ານບໍ່ປະສົບຜົນສຳເລັດ, ໂດຍສະເພາະການເພີ່ມຂຶ້ນຂອງບັນດາທະນາຄານທຸລະກິດຢູ່ພາຍໃນແຂວງ, ປະຊາກອນມີຈຳກັດ, ເງິນທຶນທີ່ນຳມາໃຊ້ເພື່ອສະໜອງສິນເຊື່ອ ສ່ວນໃຫຍ່ໄດ້ມາຈາກການສະໜອງຂອງພາກລັດ ແລະ ທຶນກູ້ຢືມຈຳນວນໜຶ່ງ, ເມື່ອຄົບກຳນົດຕ້ອງໄດ້ສົ່ງຄືນເປັນແຕ່ລະໄລຍະ. ລູກຄ້າບາງຄົນບໍ່ສາມາດຊຳລະທັນຄົບຕາມກຳນົດ, ເຮັດໃຫ້ກະທົບເຖິງເງິນທຶນສະສົມ ແລະ ປັດໄຈອື່ນໆ. ແຕ່ກອງທຶນກໍໄດ້ປະກອບສ່ວນອັນສຳຄັນໃນການພັດທະນາຂອງແຂວງ. ແລະ ໃນຕໍ່ໜ້າ ກອງທຶນຂອງພວກເຮົານີ້ຈະໄດ້ຂະຫຍາຍຕົວໄປຕໍ່, ຜັນຂະຫຍາຍໄປຕໍ່ ແຕ່ນີ້ຮອດປີ 2030 ວິໄສທັດຂອງກອງທຶນພັດທະນາໄຊສົມບູນ, ພວກເຮົາຈະຫັນກອງທຶນຂອງພວກເຮົານີ້ ພາຍຫຼັງທີ່ຈົບດຳລັດ 414 ຫຼືວ່າໝົດດຳລັດ 414 ຢູ່ໃນປີ 2030 ພວກເຮົາຈະຫັນກອງທຶນພັດທະນາໄຊສົມບູນນີ້ ໄປເປັນທະນາຄານ ຫຼື ສະຖາບັນການເງິນຂອງແຂວງໄຊສົມບູນໃນອະນາຄົດ ເພື່ອເຮັດທຸລະກິດເຕັມຮູບແບບ ຄືກັບທະນາຄານ ຄືກັບສະຖາບັນການເງິນທີ່ຮັບເງິນຝາກ ແລະ ບໍ່ຮັບເງິນຝາກໃນປັດຈຸບັນ. ພວກເຮົາໄດ້ມີການສ້າງພື້ນຖານໂຄງລ່າງເພື່ອກຽມຮອງຮັບ ເປັນຕົ້ນ ໄດ້ມີອາຄານສຳນັກງານສາມຊັ້ນ ທີ່ທັນສະໄໝ ສວຍສົດງົດງາມ ເພື່ອຮອງຮັບກັບການບໍລິການຂອງລູກຄ້າ. ນອກຈາກນັ້ນ ພວກເຮົາຍັງໄດ້ປັບປຸງລະບົບການບັນຊີໃຫ້ທັນສະໄໝ, ກະກຽມດ້ານບຸກຄະລາກອນ, ຂະຫຍາຍຍອດສິນເຊື່ອ, ເຮັດວຽກງານການຕະຫຼາດ, ເຮັດວຽກງານບໍລິການສັງຄົມໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ກອງທຶນພັດທະນາໄຊສົມບູນໄດ້ກາຍເປັນອົງກອນລັດວິສາຫະກິດຂອງແຂວງໄຊສົມບູນ. ສຳລັບທິດທາງແຜນການໃນຕໍ່ໜ້າຮອດປີ 2030, ກອງທຶນພັດທະນາແຂວງໄຊສົມບູນຈະພະຍາຍາມບຸກບືນສ້າງຄວາມເຂັ້ມແຂງໃຫ້ຕົນເອງ ໃຫ້ກາຍເປັນກອງທຶນທີ່ເຂັ້ມແຂງ, ຍູ້ແຮງການພັດທະນາເສດຖະກິດສັງຄົມ ເພື່ອກ້າວເປັນສະຖາບັນການເງິນ, ພ້ອມທັງຈະເອົາໃຈໃສ່ບໍລິຫານອົງກອນ ໃຫ້ກາຍເປັນລັດວິສາຫະກິດຂອງແຂວງຢ່າງເຕັມຮູບແບບ ເພື່ອປະກອບສ່ວນໂດຍກົງເຂົ້າໃນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດໃນໄລຍະໃໝ່ໃຫ້ປາກົດຜົນເປັນຈິງ ແລະ ກ້າວເຂົ້າສູ່ລວງເລິກ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ. ໄດ້ມີກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານການຈັດຕັ້ງ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 5 ປີໃນຕໍ່ໜ້າ 2026 ເຖິງ 2030 ຂອງທາງຂະແໜງສາທາລະນະສຸກ, ເຊິ່ງຈັດຂຶ້ນໃນມື້ວັນທີ 16 ເຖິງວັນທີ 17 ມິຖຸນາ 2026 ນີ້. ໂດຍພາຍໃຕ້ການເປັນປະທານ ແລະ ເຂົ້າຮ່ວມຂອງທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ໂດຍມີຄະນະນຳຂອງກະຊວງສາທາລະນະສຸກ, ອະດີດການນຳຂອງກະຊວງ, ຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ກະຊວງສຶກສາທິການ ແລະ ກິລາ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະນຳຂອງບັນດາກົມກອງອ້ອມຂ້າງກະຊວງ, ຫົວໜ້າພະແນກສາທາລະນະສຸກແຂວງ, ນະຄອນຫຼວງ, ຜູ້ອຳນວຍການໂຮງໝໍແຂວງ, ຜູ້ອຳນວຍການສະຖາບັນການສຶກສາສາທາລະນະສຸກ, ພະນັກງານການຈັດຕັ້ງຂອງຂະແໜງການສາທາລະນະສຸກໃນທົ່ວປະເທດ, ພ້ອມດ້ວຍຕົວແທນຈາກໂຮງໝໍເມືອງ ແລະ ສຸກສາລາທີ່ມີປະສິດທິພາບໃນການເຮັດວຽກດີເດັ່ນ ແລະ ຄູ່ຮ່ວມພັດທະນາໄດ້ມີການເຂົ້າຮ່ວມ. ກອງປະຊຸມຄັ້ງນີ້ກໍໄດ້ມີການສະຫຼຸບຕີລາຄາວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງຂອງຂະແໜງສາທາລະນະສຸກ 5 ປີ 2021 ເຖິງ 2025 ເຊິ່ງກໍໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ສາມາດຍາດມາໄດ້ຕະຫຼອດໄລຍະ 5 ປີທີ່ຜ່ານມາ. ພ້ອມກັນນັ້ນກໍຍັງໄດ້ຍົກໃຫ້ເຫັນເຖິງຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ກອງປະຊຸມໄດ້ມີການຮັບຮອງເອົາທິດທາງແຜນການ 5 ປີໃນຕໍ່ໜ້າ ກໍຄື 2026 ເຖິງ 2030 ແລະ ວຽກງານຈຸດສຸມປະຈຳປີ 2026. ພ້ອມກັນນີ້ກໍຍັງໄດ້ຮັບຟັງການລາຍງານ, ການສະເໜີບາງຜົນສຳເລັດທີ່ພົ້ນເດັ່ນ, ສິ່ງທ້າທາຍ, ບົດຮຽນທີ່ຖອດຖອນໄດ້ ແລະ ມາດຕະການວິທີການແກ້ໄຂກ່ຽວກັບການຈັດຕັ້ງປະຕິບັດລະບົບຂຶ້ນທະບຽນ ແລະ ການອອກໃບອະນຸຍາດປະກອບວິຊາຊີບສາທາລະນະສຸກໃນປີ 2025 ແລະ ທິດທາງແຜນການໃນປີ 2026, ການນຳສະເໜີ ແລະ ການບໍລິຫານຄຸ້ມຄອງການສຶກສາສາທາລະນະສຸກ, ການຫັນພະນັກງານລົງຊ່ວຍຮາກຖານ, ຮັບຟັງການລາຍງານ, ການບັນຈຸຊັບຊ້ອນພະນັກງານ, ການນຳໃຊ້ລະບົບຖານຂໍ້ມູນລັດຖະກອນສາທາລະນະສຸກຂອງທ້ອງຖິ່ນ. ພ້ອມກັນນັ້ນ, ກອງປະຊຸມກໍຍັງໄດ້ມີການສົນທະນາແລກປ່ຽນວິທີການ ເພື່ອເຮັດໃຫ້ນັກຮຽນຢູ່ໃນເຂດຊົນນະບົດ ຫຼື ນັກຮຽນຊົນເຜົ່າຜູ້ດ້ອຍໂອກາດ ໄດ້ມີໂອກາດໃນການເຂົ້າມາຮຽນຢູ່ສະຖານການສຶກສາສາທາລະນະສຸກ ເພື່ອເປັນການຮັບປະກັນໃຫ້ແກ່ສະຖານທີ່ການບໍລິການສຸຂະພາບສາທາລະນະສຸກຢູ່ເຂດຊົນນະບົດມີບຸກຄະລາກອນທີ່ພຽງພໍໃນການສະໜອງການບໍລິການທີ່ມີຄຸນນະພາບ, ການກະກຽມສ້າງຕັ້ງໂຮງໝໍຕາແສງ ແລະ ພ້ອມດ້ວຍດ້ານບຸກຄະລາກອນສາທາລະນະສຸກທີ່ຈະປະກອບເຂົ້າໃນໂຮງໝໍຕາແສງ. ມາເບິ່ງທີ່ວຽກງານຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ມີການເຜີຍແຜ່ກ່ຽວກັບການຈຳແນກຫຍ້າ ແລະ ການນຳໃຊ້ຢາຂ້າຫຍ້າຢ່າງປອດໄພ. ການເຜີຍແຜ່ກ່ຽວກັບການຈຳແນກຫຍ້າ ແລະ ການນຳໃຊ້ຢາຂ້າຫຍ້າຢ່າງປອດໄພ ແລະ ວັນທັດສະນະສຶກສາແລກປ່ຽນບົດຮຽນພາກສະໜາມ ແມ່ນໄດ້ຈັດຂຶ້ນໃນວັນທີ 15 ມິຖຸນາທີ່ຜ່ານມານີ້ ຢູ່ບ້ານຕຶງ ເມືອງເຊບັ້ງໄຟ ແຂວງຄຳມ່ວນ ໂດຍມີທ່ານ ຈູມສີ ໄຊຍະວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເຊບັ້ງໄຟ, ທ່ານນາງ ຄຳໄຕ ວົງໄຊຍາ ຮອງຫົວໜ້າສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ຈູມສີ ໄຊຍະວົງ ແລະ ທ່ານນາງ ຄຳໄຕ ວົງໄຊຍາ ໄດ້ຜັດປ່ຽນກັນມີຄຳເຫັນວ່າ ການຈັດກອງປະຊຸມໃນຄັ້ງນີ້ແມ່ນເພື່ອຮັບປະກັນ ຂໍອະໄພ ແມ່ນເພື່ອຮັບຟັງການເຜີຍແຜ່ກ່ຽວກັບການຈຳແນກຫຍ້າໃນນາເຂົ້າ ແລະ ການແລກປ່ຽນບົດຮຽນຄວາມເຂົ້າໃຈກ່ຽວກັບການຄຸມຫຍ້າໃນນາເຂົ້າ ດ້ວຍວິທີການປູກຖົ່ວຂຽວຄຸມຫຍ້າໃນນາເຂົ້າ, ເຊິ່ງວຽກງານດັ່ງກ່າວແມ່ນເປັນວຽກງານທີ່ມີຄວາມສຳຄັນໃນການຜະລິດກະສິກຳ, ໂດຍອີງໃສ່ຄວາມເປັນມາຂອງໂຄງການທີ່ສະໜັບສະໜູນ ໂດຍສະເພາະແມ່ນໂຄງການສຶກສາເຕັກນິກການຈຳແນກຫຍ້າໃນນາເຂົ້າ ໂດຍທີ່ມີການຈັດຕັ້ງປະຕິບັດມາໄດ້ໄລຍະໜຶ່ງແລ້ວ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຖືກຜັນຂະຫຍາຍຢ່າງມີປະສິດທິຜົນສູງ ແລະ ປະຢັດຕົ້ນທຶນໃນການຜະລິດ. ເຊິ່ງການປູກຖົ່ວຂຽວໃນນາເຂົ້າແມ່ນເພື່ອເປັນການເພີ່ມຜົນຜະລິດ, ປັບປຸງດິນໃນນາ ແລະ ເຮັດໃຫ້ຖົ່ວຂຽວກາຍເປັນປຸ໋ຍຊີວະພາບໃນເວລາຖືກນ້ຳຂັງ. ສະນັ້ນ, ທາງເມືອງເຊບັ້ງໄຟແມ່ນເປັນເມືອງໜຶ່ງທີ່ໄດ້ຮັບການຊຸກຍູ້ໃນໄລຍະຜ່ານມາ ແລະ ມີຄອບຄົວຕົວແບບທີ່ໄດ້ຮັບການທົດລອງຈາກໂຄງການຄຣອບ ເພື່ອເຮັດແນວໃດໃຫ້ມີການສືບຕໍ່ບົດຮຽນທີ່ໂຄງການສົ່ງເສີມມາແລ້ວໃຫ້ມີຄວາມຕໍ່ເນື່ອງ ແລະ ມີການແລກປ່ຽນບົດຮຽນໃນການຈັດຕັ້ງປະຕິບັດຜ່ານມາ. ການສົ່ງເສີມວຽກງານດັ່ງກ່າວນີ້ໃຫ້ຖືກຕ້ອງຕາມເຕັກນິກ, ເຊິ່ງມີບາງບ່ອນກໍໄດ້ຮັບຜົນ ແລະ ບາງບ່ອນກໍບໍ່ໄດ້ຮັບຜົນ. ທັງນີ້ແມ່ນເພື່ອອີງໃສ່ສະພາບເງື່ອນໄຂພື້ນທີ່ໃນການເພາະປູກທີ່ຮາບພຽງ ແລະ ກຳນົດເວລາໃນການອຳນວຍຄວາມສະດວກຕໍ່ການເອົານ້ຳເຂົ້າອອກນາ. ຫາກຈຸດໃດທີ່ບໍ່ມີຄວາມສາມາດເອົານ້ຳເຂົ້າອອກຕາມກຳນົດເວລາ ແລະ ຖືກຕ້ອງຕາມຫຼັກວິຊາການ ກໍຈະບໍ່ໄດ້ຮັບໝາກຜົນເທົ່າທີ່ຄວນ. ທ່ານຜູ້ຊົມ, ສຳລັບໂຄງການກຳຈັດຫຍ້າໃນນາເຂົ້າ ຫຼື ນາຢອດ ແລະ ນາຫວ່ານ ທີ່ໄດ້ຮັບການຈັດຕັ້ງປະຕິບັດມາແຕ່ປີ 2021 ຫາ 2025 ນັ້ນ ແລະ ເປັນໂຄງການທີ່ຊອກຫາເຕັກນິກ ແລະ ວິທີການກຳຈັດຫຍ້າ. ໃນໄລຍະ 5 ປີຜ່ານມາ ແມ່ນສາມາດຊອກໄດ້ບາງເຕັກນິກທີ່ເຮົາຈະເອົາມານຳໃຊ້ ໂດຍສະເພາະແມ່ນການປູກຖົ່ວຂຽວຄຸມຫຍ້າໃນນາເຂົ້າ, ເຊິ່ງຜ່ານການທົດລອງກັບນາເຂົ້າທີ່ຢູ່ສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ເຫັນວ່າເປັນເຕັກນິກໜຶ່ງທີ່ໄດ້ຮັບຜົນດີ. ສ່ວນທາງແຂວງຄຳມ່ວນແມ່ນໄດ້ທົດລອງຈັດຕັ້ງປະຕິບັດແລ້ວຢູ່ສາມບ້ານທີ່ຂຶ້ນກັບສາມເມືອງຂອງແຂວງຄຳມ່ວນ ຄືບ້ານໜອງປະຫຼາດ ເມືອງໜອງບົກ, ບ້ານໜອງຫ້າງ ເມືອງທ່າແຂກ ແລະ ປັດຈຸບັນນີ້ແມ່ນຢູ່ບ້ານຕຶງຂອງເມືອງເຊບັ້ງໄຟ. ພາຍຫຼັງທີ່ໂຄງການນີ້ໄດ້ສິ້ນສຸດລົງໃນປີ 2025 ແລະ ມີການສືບຕໍ່ອີກໄລຍະ 1 ປີ, ເຊິ່ງເປັນການຖ່າຍທອດທາງດ້ານເຕັກນິກທີ່ໄດ້ຜ່ານການຄົ້ນຄວ້າ, ທົດລອງ ແລະ ນຳໃຊ້ຜ່ານມາໄລຍະ 5 ປີ. ໃນກອງປະຊຸມຄັ້ງນີ້ໄດ້ຮັບຟັງການແນະນຳທາງດ້ານເຕັກນິກການຄຸມຫຍ້າເພື່ອຫຼຸດຜ່ອນການນຳໃຊ້ສານເຄມີໃນນາເຂົ້າ, ກໍຄືຢາຂ້າຫຍ້າ ແລະ ຢາປາບສັດຕູພືດແຕ່ລະຊະນິດ. ພ້ອມນັ້ນຍັງມີການແລກປ່ຽນບົດຮຽນປະສົບການເຊິ່ງກັນແລະກັນ, ມີການຕິດຕາມປະເມີນຜົນ, ພ້ອມທັງລົງເບິ່ງແປງສາທິດການຈັດການຫຍ້າໃນນາຢອດດ້ວຍເຕັກນິກການປູກຖົ່ວຮ່ວມກັບເຂົ້າອີກດ້ວຍ. ມາເບິ່ງທີ່ຂ່າວນີ້ ເຊື່ອແນ່ວ່າຫຼາຍທ່ານທີ່ໄດ້ຟັງຂ່າວນີ້ບອກເລີຍວ່າຕົກໃຈ. ເຈົ້າ ຈະຕົກໃຈ ແລະ ກໍອາດຈະມີຄຳຖາມໃນໃຈວ່າ ສັງຄົມປັດຈຸບັນນີ້ມັນເກີດຫຍັງຂຶ້ນເນາະ. ອັນນີ້ເປັນຂ່າວກ່ຽວກັບປາກົດການຫຍໍ້ທໍ້ ໂດຍທາງເຈົ້າໜ້າທີ່ໄດ້ມີການຈັບຕົວສະມາຊິກແກ້ງ 10K ກໍ່ເຫດເອົາງ່າວໄລ່ຟັນປະຊາຊົນຢູ່ເຂດແຄມຂອງຫາປະຕູໄຊ ຫາທາດຂາວ, ເຊິ່ງຜູ້ກໍ່ເຫດທັງໝົດແມ່ນທີ່ຈັບໄດ້ນີ້ແມ່ນມີຈຳນວນເຈັດຄົນດ້ວຍກັນ, ແຕ່ວ່າໄດ້ຮັບຄຳສາລະພາບວ່າໃນກຸ່ມແກ້ງຂອງເຂົາເຈົ້ານີ້ມີທັງໝົດແມ່ນ 20 ກວ່າຄົນ. ເຈົ້າ ແຕ່ວ່າກໍ່ເຫດໃນຄັ້ງນີ້ແມ່ນຈັບໄດ້ເຈັດຄົນ. ແຕ່ທີ່ມັນໜ້າຕົກໃຈກວ່າຫັ້ນກໍຄື ຜູ້ທີ່ກໍ່ເຫດນີ້ມີອາຍຸພຽງແຕ່ 15 ຫາ 17 ປີ, ໝາຍຄວາມວ່າຕ່ຳກວ່າ 18 ປີ. ໃນມື້ວັນທີ 16 ມິຖຸນາ 2026 ນີ້ ທາງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງສີສັດຕະນາກ ກໍໄດ້ລາຍງານໃຫ້ຮູ້ວ່າ ໃນເດືອນພຶດສະພາໄດ້ຮັບແຈ້ງຄວາມຈາກຜູ້ຖືກເຄາະຮ້າຍວ່າ ມີກຸ່ມຄົນຮ້າຍທີ່ຂີ່ລົດຈັກມາປະມານແປດເຖິງເກົ້າຄົນ, ພວກກ່ຽວຂັບຂີ່ລົດເລາະຕາມແຄມຂອງຫາປະຕູໄຊຫາທາດຂາວ ແລ້ວກໍກໍ່ເຫດເອົາງ່າວໄລ່ຟັນປະຊາຊົນ. ເຫັນວ່າມີມູນຄວາມຈິງຕໍ່ກັບເຫດການດັ່ງກ່າວນີ້, ດັ່ງນັ້ນຈຶ່ງໄດ້ແຕ່ງໃຫ້ກັບທາງເຈົ້າໜ້າທີ່ວິຊາສະເພາະລົງໄປສືບຄົ້ນຫາຕົວເປົ້າໝາຍທີ່ກໍ່ເຫດ. ໃນມື້ວັນທີ 30 ພຶດສະພາ 2026 ຈຶ່ງໄດ້ຮູ້ວ່າກຸ່ມໄວລຸ້ນທີ່ກໍ່ເຫດນີ້ມີຊື່ແກ້ງວ່າ 10K ແລະ ສາມາດກັກຕົວບຸກຄົນທີ່ຮ່ວມກັນກໍ່ເຫດໄດ້ທັງໝົດແມ່ນເຈັດຄົນ ກໍຄື ທ້າວເຮຄຳ ອາຍຸ 17 ປີ, ທ້າວໄມ ອາຍຸ 15 ປີ, ທັງສອງແມ່ນຢູ່ບ້ານສະພານທົງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ທ້າວລອຍ ອາຍຸ 17 ປີ ແລະ ທ້າວສົມສີ ອາຍຸ 16 ປີ, ທັງສອງແມ່ນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທ້າວບຸນທຽນ ອາຍຸ 17 ປີ, ທ້າວໂບ້ ອາຍຸ 17 ປີ ແລະ ທ້າວມະນີໄຊ ອາຍຸ 17 ປີ, ທັງສາມຄົນແມ່ນຢູ່ບ້ານຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ພວກກ່ຽວຈຶ່ງໄດ້ຮັບສາລະພາບວ່າ ແມ່ນມີຊື່ກຸ່ມວ່າ 10K ເນາະ, ກຸ່ມດັ່ງກ່າວນີ້ມີຊື່ວ່າ 10K ມີສະມາຊິກນຳກັນທັງໝົດແມ່ນ 20 ກວ່າຄົນ. ແຕ່ລະມື້ກໍຈະມີການຈັບກຸ່ມກັນ ແລ້ວກໍຂີ່ລົດຈັກປະມານແປດເຖິງເກົ້າຄົນ ເລາະເບິ່ງຕາມແຄມທາງໃນຍາມຄ່ຳຄືນ ຢູ່ເສັ້ນທາງແຄມຂອງ ຫາເຂດອະນຸສາວະລີປະຕູໄຊ ຂອງນະຄອນຫຼວງວຽງຈັນ. ຖ້າຫາກວ່າພົບເຫັນໄວລຸ້ນຍ່າງຢູ່ຕາມແຄມທາງ ແມ່ນຈະໃຊ້ມີດ ຫຼືວ່າງ່າວນີ້ໄລ່ຟັນ ຫຼືວ່າດຶກແກ້ວໃສ່ ແລ້ວກະໃສ່ຜູ້ທີ່ຂັບຂີ່ເລາະຢູ່ຕາມແຄມທາງນັ້ນເນາະ. ແລະ ກຸ່ມຄົນຮ້າຍດັ່ງກ່າວນີ້ເນາະ ແມ່ນໄດ້ມີການ ຕາມການໃຫ້ຂໍ້ມູນເນາະ ໄດ້ໃຫ້ຮູ້ວ່າໄດ້ມີການຂັບຂີ່ລົດເລາະຊອກກຸ່ມໄວລຸ້ນທີ່ຍ່າງຢູ່ຕາມສາຍທາງຜ່ານມາ, ຖ້າວ່າເຄີຍເຫັນນີ້ແມ່ນກໍ່ເຫດມາແບບນີ້ແລ້ວຫຼາຍຄັ້ງເນາະ. ເຈົ້າ ກໍຄືໃນມື້ວັນທີ 5 ພຶດສະພາ 2026 ໄດ້ເຄື່ອນໄຫວກໍ່ເຫດເອົາງ່າວໄລ່ຟັນກັບໄວລຸ້ນຢູ່ເສັ້ນທາງປະຕູໄຊຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ໃນມື້ວັນທີ 6 ພຶດສະພາກໍກໍ່ເຫດອີກ. ອັນນີ້ເປັນການເຄື່ອນໄຫວກໍ່ເຫດເອົາງ່າວໄລ່ຟັນກັບກຸ່ມໄວລຸ້ນນຳກັນ ຢູ່ເຂດແຄມຂອງ ຫຼັງໂຮງແຮມດອນຈັນເນາະ ຂອງເມືອງສີສັດຕະນາກ ໄດ້ຮັບບາດເຈັບໄປສອງຄົນ, ເຫດການໃນມື້ວັນທີ 6 ພຶດສະພານັ້ນ. ສ່ວນວ່າວັນທີ 13 ພຶດສະພາກໍກໍ່ເຫດໃນການເຄື່ອນໄຫວເອົາງ່າວໄລ່ຟັນກັບກຸ່ມໄວລຸ້ນນຳກັນ ຢູ່ເຂດປະຕູໄຊຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ມາຮອດມື້ວັນທີ 30 ພຶດສະພາ 2026 ນີ້ກໍກໍ່ເຫດ ເຄື່ອນໄຫວກໍ່ເຫດເອົາງ່າວໄລ່ຟັນກັບກຸ່ມໄວລຸ້ນນຳກັນ ຢູ່ເຂດບ້ານທາດຂາວ ເມືອງສີສັດຕະນາກ. ເຫດການໃນຄັ້ງນີ້ແມ່ນໄດ້ຮັບບາດເຈັບໜຶ່ງຄົນ. ປັດຈຸບັນນີ້ທາງເຈົ້າໜ້າທີ່ແມ່ນເລັ່ງສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງພັກພວກທີ່ຮ່ວມກັນກໍ່ເຫດ ເພື່ອນຳມາດຳເນີນຄະດີຕາມກົດໝາຍຂອງບ້ານເມືອງ. ໂອ້ ຟັງແລ້ວຫົດຫູ່ອີ່ຫຼີເນາະ ເພາະວ່າບັນດາຜູ້ຕ້ອງຫາທີ່ຈັບໄດ້ນີ້ທັງເຈັດຄົນນີ້ແມ່ນ ເຈົ້າ ມີອາຍຸພຽງແຕ່ 15 ຫາ 17 ປີ, ໝາຍຄວາມວ່າ ເຈົ້າ ຕ່ຳກວ່າ 18 ປີ. ຖືວ່າຍັງບໍ່ທັນບັນລຸນິຕິພາວະ. ແມ່ນ ຈັ່ງໃດກໍຂໍໃຫ້ພໍ່ແມ່ຜູ້ປົກຄອງຈົ່ງຕິດຕາມ ເຈົ້າ ຢ່າງໃກ້ຊິດ. ອາດຈະມີບັນຫາ ຫຼືວ່າປາກົດການອັນໃດ ປາກົດການຫຍໍ້ທໍ້ ຫຼືວ່າບັນຫາທີ່ກ່ຽວຂ້ອງໃນໄວລຸ້ນຈຳນວນນີ້ ຕ້ອງໄດ້ເອົາໃຈໃສ່ ແລະ ຕ້ອງໄດ້ເບິ່ງແທ້ໆເນາະ. ບັນຫາດັ່ງກ່າວນີ້ທີ່ວ່າມັນເກີດຂຶ້ນນີ້ ຖືວ່າທຸກຄົນມີສ່ວນຮ່ວມນຳກັນ, ບໍ່ວ່າຈະເປັນສະຖາບັນຄອບຄົວ ເຈົ້າ ກໍຄືສັງຄົມຈະຕ້ອງໄດ້ຕິດຕາມ ແລ້ວກໍເອົາໃຈໃສ່ຕື່ມອີກ ເຈົ້າ ໃຫ້ຄຳແນະນຳ ແລ້ວກໍ ຫຼືວ່າສຶກສາອົບຮົມ ເຈົ້າ ບໍ່ໃຫ້ເຂົາເຈົ້າເຮັດແບບນີ້ ເພາະມັນເປັນການຜິດອີ່ຫຼີເດ້. ເຈົ້າ ມາຕໍ່ກັນທີ່ທາງອົງການ UNFPA ປະຈຳລາວ ໄດ້ຮ່ວມມືກັບໂຮງແຮມອາມາຣີວຽງຈັນ ຈັດກິດຈະກຳວັນແຫ່ງຄວາມມ່ວນຊື່ນເພື່ອການມີສ່ວນຮ່ວມຂອງຄົນພິການ. ໃນວັນທີ 14 ມິຖຸນາທີ່ຜ່ານມານີ້ ຢູ່ນະຄອນຫຼວງວຽງຈັນ, ທາງອົງການ UNFPA ປະຈຳລາວ ໄດ້ຮ່ວມມືກັບໂຮງແຮມອາມາຣີວຽງຈັນ ຈັດກິດຈະກຳວັນແຫ່ງຄວາມມ່ວນຊື່ນເພື່ອການມີສ່ວນຮ່ວມຂອງຄົນພິການ, ໂດຍໄດ້ເຕົ້າໂຮມເອົາຄົນພິການ, ເຍົາວະຊົນ, ຄູ່ຮ່ວມງານ, ອາສາສະໝັກ ແລະ ຕົວແທນຊຸມຊົນ ເຂົ້າມາຮ່ວມກິດຈະກຳເພື່ອຮຽນຮູ້, ແລກປ່ຽນ, ສ້າງສັນ ແລະ ສະເຫຼີມສະຫຼອງຮ່ວມກັນ. ກິດຈະກຳດັ່ງກ່າວຈັດຂຶ້ນເພື່ອສົ່ງເສີມການມີສ່ວນຮ່ວມ, ກຽດສັກສີ ແລະ ຄວາມສະເໝີພາບຂອງຄົນພິການ ໃນຮູບແບບການສ້າງພື້ນທີ່ທີ່ເປັນມິດ ເພື່ອໃຫ້ເກີດການພົບປະແລກປ່ຽນລະຫວ່າງໄວໜຸ່ມ, ອົງການຈັດຕັ້ງຄົນພິການ, ພາກສ່ວນເອກະຊົນ, ສະຖາບັນການສຶກສາ ແລະ ຄູ່ຮ່ວມງານເພື່ອການພັດທະນາ. ພາຍໃນງານມີກິດຈະກຳແບບມີສ່ວນຮ່ວມຫຼາຍຢ່າງ, ທ່ານຜູ້ຊົມ, ເປັນຕົ້ນແມ່ນເກມທີ່ທຸກຄົນສາມາດຫຼິ້ນນຳກັນໄດ້, ການອົບຮົມເຮັດເຄື່ອງປະດັບ, ຫ້ອງວາງສະແດງ ແລະ ໃຫ້ຄວາມຮູ້, ການແນະນຳໃຊ້ພາສາມືຂັ້ນພື້ນຖານ, ການແລກປ່ຽນທາງດ້ານສິລະປະ ແລະ ໂອກາດໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນປະສົບການ ແລະ ພອນສະຫວັນຂອງຕົນ. ນອກຈາກນີ້, ງານດັ່ງກ່າວຍັງໄດ້ເນັ້ນໜັກເຖິງຄວາມສຳຄັນຂອງການເຂົ້າເຖິງຂໍ້ມູນຂ່າວສານທາງດ້ານສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ, ການປົກປ້ອງຈາກຄວາມຮຸນແຮງທາງເພດ, ການມີສ່ວນຮ່ວມໃນສັງຄົມ, ການສ້າງທັກສະ ແລະ ການມີສ່ວນຮ່ວມທີ່ມີຄວາມໝາຍຂອງຄົນພິການ. ໃນນາມຕົວແທນຂອງຄົນພິການທີ່ເຂົ້າຮ່ວມງານ, ທ່ານນາງ ສັນທະວີ ອຸດາວົງ ຕົວແທນຈາກສູນມືແຫ່ງຄວາມຫວັງ ຫຼື Hands of Hope ໄດ້ກ່າວວ່າ, ງານແບບນີ້ແມ່ນມີຄວາມສຳຄັນຫຼາຍ, ຍ້ອນມັນເຮັດໃຫ້ສັງຄົມເບິ່ງເຫັນພວກເຮົາ ບໍ່ສະເພາະແຕ່ສະພາບຮ່າງກາຍເທົ່ານັ້ນ, ແຕ່ເຫັນເຖິງພອນສະຫວັນ, ຄວາມຄິດ ແລະ ຄວາມຝັນຂອງພວກເຮົາອີກດ້ວຍ. ການມີສ່ວນຮ່ວມໝາຍເຖິງການໄດ້ຮັບໂອກາດທີ່ເທົ່າທຽມໃນການເຂົ້າຮ່ວມ, ການຮຽນຮູ້, ການເຮັດວຽກ ແລະ ການປະກອບສ່ວນໃນສັງຄົມ. ເຊິ່ງປັດຈຸບັນນີ້ທາງອົງການ ລະຫວ່າງອົງການ UNFPA ປະຈຳລາວ ແລະ ມະຫາວິທະຍາໄລຄັນໄຊ ໄກໄດ ໄດ້ມີການເຊັນບົດບັນທຶກຄວາມເຂົ້າໃຈສະບັບນີ້ ຈະຊ່ວຍຮັດແໜ້ນຄວາມຮ່ວມມືໃນດ້ານການມີສ່ວນຮ່ວມຂອງຄົນພິການ ແລະ ວຽກງານສັງຄົມສົງເຄາະ, ລວມທັງການແລກປ່ຽນຄວາມຮູ້, ການມີສ່ວນຮ່ວມຂອງນັກສຶກສາ, ວຽກງານອາສາສະໝັກ, ການຄົ້ນຄວ້າ ແລະ ການສ້າງຄວາມຕື່ນຕົວ ແລະ ການສະໜັບສະໜູນຂໍ້ລິເລີ່ມຕ່າງໆໃນຊຸມຊົນ. ຜ່ານການຮ່ວມມືນີ້, ທາງອົງການ UNFPA ແລະ ມະຫາວິທະຍາໄລຄັນໄຊໄກໄດ ໄດ້ມີເປົ້າໝາຍທີ່ຈະນຳເອົາຄວາມຊ່ຽວຊານທາງດ້ານວິຊາການ ແລະ ພະລັງຂອງຄົນໜຸ່ມສາວເຂົ້າມາໃກ້ຊິດກັບການປະຕິບັດງານຕົວຈິງ ຮ່ວມກັບຊຸມຊົນ ແລະ ອົງການຈັດຕັ້ງທີ່ສະໜັບສະໜູນຄົນພິການ. ນອກນັ້ນ, ຜູ້ຕາງໜ້າຈາກ UNFPA ປະຈຳລາວກໍໄດ້ໃຫ້ຮູ້ວ່າ ສຳລັບພວກເຮົາແລ້ວ ກໍຄືສຳລັບທາງ UNFPA ແລ້ວ ການມີສ່ວນຮ່ວມໝາຍຄວາມວ່າທຸກຄົນສາມາດມີສ່ວນຮ່ວມໃນສັງຄົມໄດ້ຢ່າງເຕັມສ່ວນ. ທຸກຄົນຄວນສາມາດເຂົ້າເຖິງຂໍ້ມູນຂ່າວສານ, ຕັດສິນໃຈ, ຮຽນຮູ້, ເຮັດວຽກ, ປະກອບສ່ວນ ແລະ ດຳລົງຊີວິດຢ່າງປອດໄພ ແລະ ມີກຽດສັກສີ. ເມືອງບຸນເໜືອ ແຂວງຜົ້ງສາລີ ໄດ້ປະກາດສ້າງຕັ້ງສີ່ຕາແສງ, ໃນນີ້ປະກອບມີຕາແສງບ້ານຍໍ້, ຕາແສງຊຽງຟ້າ, ຕາແສງບຸນໄຊ ແລະ ຕາແສງງາຍເໜືອ. ໂດຍການເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດວຽກງານພັກ, ພະນັກງານ, ວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານ ສົມພາດ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງບຸນເໜືອ, ມີທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ຫົວໜ້າຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ມີທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຮອງຫົວໜ້າຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ມີບັນດາທ່ານກຳມະການປະຈຳພັກແຂວງ, ກຳມະການພັກແຂວງ, ກຳມະການປະຈຳພັກເມືອງ, ກຳມະການພັກເມືອງເຈັດເມືອງ, ຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ຂັ້ນເມືອງ, ບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ສອງກຳລັງບັນຊາການ, ເລຂາຄະນະພັກຮາກຖານກຸ່ມບ້ານ, ນາຍບ້ານ, ຕະຫຼອດຮອດພະນັກງານລັດຖະກອນ ຜູ້ທີ່ຈະລົງໄປປະຈຳການຢູ່ແຕ່ລະຕາແສງເຂົ້າຮ່ວມ. ທ່ານ ວິສັນ ວົງນະຄອນ ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານບົດລາຍງານການສ້າງຕັ້ງຕາແສງຂອງເມືອງ, ເຊິ່ງປັດຈຸບັນທົ່ວເມືອງມີ 66 ບ້ານ, ມີພົນລະເມືອງທັງໝົດ 29,399 ຄົນ, ຍິງ 14,471 ຄົນ, ມີ 7,324 ຄອບຄົວ, ມີ 5,424 ຫຼັງຄາ, ປະກອບມີ 15 ເຜົ່າ. ໃນນີ້ຊົນເຜົ່າທີ່ກວມອັດຕາສ່ວນຫຼາຍກວ່າໝູ່ແມ່ນຊົນເຜົ່າອາຄາ ກວມ 41.93 ສ່ວນຮ້ອຍ, ເຜົ່າພູນ້ອຍກວມ 33.43 ສ່ວນຮ້ອຍ, ເຜົ່າລືກວມ 14.16 ສ່ວນຮ້ອຍ, ເຜົ່າຫໍ້ກວມ 2.59 ສ່ວນຮ້ອຍ, ເຜົ່າລາວກວມ 1.15 ສ່ວນຮ້ອຍ, ປະກອບມີຫ້າກຸ່ມບ້ານ ແລະ 23 ບ້ານເທດສະບານທີ່ຂຶ້ນກັບເມືອງໂດຍກົງ. ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຊ່ວຍວຽກຕາແສງ. ໃນນີ້ໄດ້ແຕ່ງຕັ້ງ ສະຫາຍ ບຸນເພັດ ຕັນສຸພັນ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ສົມສັກ ສາຍນາດ ເປັນຮອງຄະນະພັກຮາກຖານຕາແສງບຸນໄຊ, ສະຫາຍ ທອງ ສີອາລະຍະສານ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ຈາຊໍ ສົມສຸກ ເປັນຮອງຄະນະພັກຮາກຖານຕາແສງບ້ານຍໍ້, ສະຫາຍ ໜໍ່ເຕົ້າ ແກ້ວຄຳດີ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ພອນໄຊ ສິງເຈົ້າ ເປັນຮອງຄະນະພັກຮາກຖານຕາແສງຊຽງຟ້າ ແລະ ສະຫາຍ ຄຳສຸກ ໄຊຍະແສງ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ຄຳແພງ ສຸກທອງວອນ ເປັນເລຂາຄະນະພັກຮາກຖານຕາແສງງາຍເໜືອ. ຈາກນັ້ນທ່ານເລຂາພັກເມືອງຂຶ້ນມອບຂໍ້ຕົກລົງແຕ່ງຕັ້ງໃຫ້ແກ່ປະທານຕາແສງໃໝ່ ແລະ ຂຶ້ນຮັບໂດຍປະທານຕາແສງຢ່າງເປັນທາງການ, ພ້ອມທັງມອບງົບປະມານຈັດຊື້ອຸປະກອນໃຫ້ຕາແສງຈຳນວນ 196 ລ້ານກີບ ແລະ ບໍລິສັດທະນາຄານພັດທະນາລາວຈຳກັດ ແຂວງຜົ້ງສາລີ ຈຳນວນ 5 ລ້ານກີບຕື່ມອີກ. ໃນນີ້ເພື່ອເຮັດໃຫ້ຕາແສງທີ່ສ້າງຕັ້ງໃໝ່ນີ້ສາມາດເຄື່ອນໄຫວໄດ້ຢ່າງມີປະສິດທິພາບ, ມີຄວາມສະຫງົບ ແລະ ເຕີບໃຫຍ່ເຂັ້ມແຂງໃນທຸກດ້ານ, ຈາກນັ້ນຄະນະປະທານ ແລະ ການນຳທຸກຂັ້ນຮ່ວມພິທີຕັດລິບບິນເປີດປ້າຍດັນຄ້ອງ 9 ບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີການສ້າງຕັ້ງຕາແສງສີ່ຕາແສງຢ່າງເປັນທາງການ. ໄປເບິ່ງທາງແຂວງໄຊຍະບູລີ ກໍໄດ້ມີການປະກາດສ້າງຕັ້ງຕາແສງໂຮມໄຊເຊັ່ນດຽວກັນ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ອາເມ ຊົງເຢເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີທ່ານ ເສນ ພັນລັກ ເລຂາຄະນະບໍລິຫານງານພັກເມືອງພຽງ, ມີບັນດາພະນັກງານທີ່ກ່ຽວຂ້ອງຂອງແຂວງ, ການນຳຂອງເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ອົງການກົມກອງ, ຄະນະພັດທະນາຕາແສງ, ພະນັກງານທະຫານ, ຕຳຫຼວດ, ນາຍບ້ານ ພ້ອມດ້ວຍປະຊາຊົນບັນດາເຜົ່າພາຍໃນເຂດຕາແສງດັ່ງກ່າວເຂົ້າຮ່ວມ. ພິທີ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານການສ້າງຕັ້ງຕາແສງໂຮມໄຊ ເຊິ່ງມີສຳນັກງານຕັ້ງຢູ່ບ້ານກິວແຄມ ປະກອບມີຫ້າບ້ານຄື ບ້ານກິວແຄມ, ບ້ານປົງຫວ່າງ, ບ້ານຫ້ວຍສາກ, ບ້ານດອນຕິວ ແລະ ບ້ານນ້ຳສົງ. ມີພົນລະເມືອງທັງໝົດ 5,000 ກວ່າຄົນ. ມີໜ່ວຍພັກທີ່ຂຶ້ນກັບຕາແສງທັງໝົດ 11 ໜ່ວຍພັກ, ໜ່ວຍພັກບ້ານຫ້າໜ່ວຍພັກ, ໜ່ວຍພັກໂຮງຮຽນສີ່ໜ່ວຍພັກ, ໜ່ວຍພັກ ປກສ ກຸ່ມບ້ານໜຶ່ງໜ່ວຍພັກ ແລະ ໜ່ວຍພັກຫ້ອງການຕາແສງໜຶ່ງໜ່ວຍພັກ. ມີສະມາຊິກພັກທັງໝົດ 150 ສະຫາຍ. ມີໜ່ວຍສະຫະພັນນັກຮົບເກົ່າໜຶ່ງໜ່ວຍ, ມີຮາກຖານຊາວໜຸ່ມແປດຮາກຖານ, ມີໜ່ວຍສະຫະພັນແມ່ຍິງເຈັດໜ່ວຍ, ມີຮາກຖານສະຫະພັນກຳມະບານຫ້າຮາກຖານ. ເຊິ່ງການປະກາດສ້າງຕັ້ງຕາແສງໂຮມໄຊໃນຄັ້ງນີ້ ກໍເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆຢູ່ພາຍໃນເມືອງ ລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ຂອບເຂດພື້ນທີ່ດັ່ງກ່າວ ໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮັບຮອງການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ແລະ ໃນຕອນທ້າຍພິທີ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ໄດ້ພ້ອມກັນລັ່ນຄ້ອງ 9 ບາດ ຕັດແຖບຜ້າເປີດປ້າຍ ເພື່ອເປັນສັນຍະລັກໃນການປະກາດສ້າງຕັ້ງຕາແສງໂຮມໄຊເມືອງພຽງ ແຂວງໄຊຍະບູລີຢ່າງເປັນທາງການ. ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງໄປເຄື່ອນໄຫວເຮັດວຽກຢູ່ທີ່ເມືອງໄຊຈຳພອນ ຂອງແຂວງບໍລິຄຳໄຊ. ໃຫ້ກຽດຮ່ວມຜ່າທາງໃນການລົງເຄື່ອນໄຫວວຽກງານຢູ່ເມືອງໄຊຈຳພອນໃນຄັ້ງນີ້ ໂດຍແມ່ນທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຫົວໜ້າພະແນກການຂອງແຂວງ ແລະ ການນຳຂອງເມືອງທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ. ກ່ອນອື່ນ, ທ່ານລັດຖະມົນຕີພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມເບິ່ງການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນທີ່ປະຈຳຢູ່ດ່ານສາກົນນ້ຳອອນ ແທ່ງທຸຍ ເພື່ອຮັບຟັງການລາຍງານສະພາບລວມໂດຍຫຍໍ້ ຕໍ່ກັບບັນດາຂໍ້ສະດວກຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ຫຼັງຈາກນັ້ນຍັງໄດ້ລົງໄປສຳຫຼວດເບິ່ງເຂດເຊື່ອມຕໍ່ຊາຍແດນລະຫວ່າງແຂວງບໍລິຄຳໄຊ ແລະ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຈຸດເຊື່ອມຕໍ່ແຜນການກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ທີ່ຂອບເຂດບໍລິເວນຊາຍແດນແຫ່ງດັ່ງກ່າວ. ຈຸດປະສົງໃນການລົງມາເຄື່ອນໄຫວວຽກງານຢູ່ທີ່ເມືອງໄຊຈຳພອນ ຂອງທ່ານລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານໃນຄັ້ງນີ້ ກໍເພື່ອເປັນການລົງສຳຫຼວດພື້ນທີ່ຕົວຈິງ ເພື່ອເປັນການເກັບກຳຂໍ້ມູນທີ່ຈຳເປັນ ແລະ ສຳຄັນ ນຳໄປລາຍງານຕໍ່ກັບຄະນະພັກຂັ້ນເທິງ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຊອກຫາຊ່ອງທາງແກ້ໄຂວຽກງານໃນແຕ່ລະດ້ານ ໃຫ້ບັນລຸຕາມທິດທາງແຜນການ ແລະ ມີຄວາມຖືກຕ້ອງສອດຄ່ອງຕໍ່ກັບການພັດທະນາເສດຖະກິດສັງຄົມ. ທັງນີ້ກໍເພື່ອແນໃສ່ໃຫ້ພື້ນທີ່ຂອບເຂດບໍລິເວນຂອບເຂດຊາຍແດນໄດ້ຮັບການພັດທະນາດີຂຶ້ນ ເປັນຕົ້ນແມ່ນ ການປັບປຸງລະບົບໄຟຟ້າ, ລະບົບນ້ຳປະປາ, ສັນຍານໂທລະສັບ, ສັນຍານອິນເຕີເນັດ ແລະ ອື່ນໆ. ເນື່ອງໃນໂອກາດທີ່ທ່ານລັດຖະມົນຕີໄດ້ລົງມາເຄື່ອນໄຫວວຽກງານຢູ່ທີ່ເມືອງໄຊຈຳພອນໃນຄັ້ງນີ້, ທ່ານຍັງໄດ້ເລາະຊົມເບິ່ງການພັດທະນາເສດຖະກິດສັງຄົມພາຍໃນເມືອງໄຊຈຳພອນ ເປັນຕົ້ນແມ່ນ ຖະໜົນຫົນທາງ, ສຳນັກງານຫ້ອງການ, ອາຄານບ້ານເຮືອນຂອງພໍ່ແມ່ປະຊາຊົນ, ຕະຫຼອດຮອດບັນດາໂຄງການພະລັງງານລົມເຈືອງເຊິນ ທີ່ກຳລັງຈັດຕັ້ງປະຕິບັດວຽກງານໃນປັດຈຸບັນຕື່ມອີກ. ນຳພາທ່ານຜູ້ຊົມໄປເບິ່ງຄວາມຄືບໜ້າຂອງໂຄງການກໍ່ສ້າງຂົວນ້ຳເຊໂດນ ກໍຄືຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ ຫາບ້ານຕານປ່ຽວ ຂອງເມືອງຄົງເຊໂດນ ແຂວງສາລະວັນ. ຄາດວ່າກໍຊິໄດ້ພະຍາຍາມໃຫ້ມັນໄດ້ບຸກບືນໃຫ້ມັນ ໄດ້ໝ່ອງກາງເດືອນ 7 ນີ້ລະ ໄປ ໃຫ້ໄດ້ຊົມໃຊ້ໄດ້ທ່ຽວໄຕ. ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ ຫາບ້ານຕັນປ່ຽວ ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2015 ຫາຕົ້ນເດືອນມັງກອນ 2017 ມີລວງຍາວ 210 ແມັດ, ກວ້າງ 12 ແມັດ, ຈັດຕັ້ງປະຕິບັດສຳເລັດ 56 ກວ່າສ່ວນຮ້ອຍ, ວຽກທີ່ຍັງຄົງຄ້າງ 43 ກວ່າສ່ວນຮ້ອຍ, ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຄວາມຊັກຊ້າ ແກ່ຍາວເວລາມາຈົນເຖິງປັດຈຸບັນ. ຍ້ອນເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຂອງປະຊາຊົນ, ພັກ ແລະ ລັດ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ມອບໃຫ້ບໍລິສັດລັດວິສາຫະກິດກໍ່ສ້າງຄົມມະນາຄົມ ສືບຕໍ່ລົງມືກໍ່ສ້າງວຽກທີ່ຍັງບໍ່ທັນສຳເລັດ, ເຊິ່ງໄລຍະທີ 2 ແມ່ນລົງມືຈັດຕັ້ງປະຕິບັດມາແຕ່ເດືອນມີນາ 2026 ເຊິ່ງປະກອບມີໜ້າວຽກ ເທເບຕົງພື້ນຂົວ, ເທທາງເບຕົງເຂົ້າຫາສົ້ນຂົວທັງສອງເບື້ອງ, ເບື້ອງລະ 30 ແມັດ, ກວ້າງ 12 ແມັດ, ສ້າງກັນເຈື່ອນ, ຕິດຕັ້ງຮາວພະນັກຂົວ, ສ້າງເສັ້ນທາງປູຢາງສອງຊັ້ນ ເຊື່ອມຕໍ່ໃສ່ເສັ້ນທາງເລກທີ 13 ໃຕ້ ຈຸດເມືອງຄົງເຊໂດນ, ຄວາມຍາວ 1,500 ແມັດ, ກວ້າງ 9 ແມັດ, ກໍ່ສ້າງທໍ່ລອດທາງຫ້າແຫ່ງ. ສັງລວມແລ້ວ, ການກໍ່ສ້າງສະເພາະເສັ້ນທາງເຂດຈຸດດັ່ງກ່າວ ມີລວງຍາວປະມານ 1,800 ແມັດ ແລະ ກໍ່ສ້າງຂົວ 210 ແມັດ, ເຊິ່ງເປັນໂຄງການທີ່ບໍ່ທັນໄດ້ມີການເຊັນສັນຍາ, ແຕ່ໄດ້ຮັບການອະນຸມັດຈາກກະຊວງໂຍທາທິການ ແລະ ຂົນສົ່ງ ໃຫ້ລົງມືຈັດຕັ້ງປະຕິບັດກ່ອນ. ພວກເຮົາກໍໃຕ້ການຊີ້ນຳຂອງກະຊວງ, ການເຊັນສັນຍາກໍຍັງບໍ່ໄດ້ມີ ບໍ່ໄດ້ເຊັນສັນຍາເທື່ອ, ແຕ່ພວກເຮົາມາເຮັດໃຫ້ ເພາະວ່າກະຊວງແນະນຳມາເຮັດ ເພື່ອຢາກໃຫ້ມັນແລ້ວ ໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້. ມູນຄ່າການກໍ່ສ້າງນີ້ກໍຄ່າວໆ ແຕ່ວ່າເພິ່ນກໍຍັງບໍ່ໄດ້ເຊັນສັນຍາເນາະ, ເຮົາກໍຈະສາມາດຄາດເດົາຍັງບໍ່ໄດ້ ເພາະວ່າທາງກະຊວງເພິ່ນມອບໃຫ້ເຮົາວ່າ ມັນຊິເທົ່າໃດເທົ່າໃດ, ພວກເຮົາກໍຍັງມາເຮັດຕາມຂັ້ນຕອນມັນຊື່ໆ. ຂົວແຫ່ງນີ້ ໃນເມື່ອສ້າງສຳເລັດ ຈະອຳນວຍຄວາມສະດວກໃຫ້ກັບປະຊາຊົນໃນການໄປມາ, ແລກປ່ຽນຊື້ຂາຍສິນຄ້າ, ຫຼຸດຕົ້ນທຶນ, ສ້າງເງື່ອນໄຂໃຫ້ການຄ້າ ແລະ ການລົງທຶນໃນພື້ນທີ່ໃຫ້ມີການຂະຫຍາຍຕົວ, ເປັນກົນໄກສຳຄັນໃນການກະຕຸ້ນການເຕີບໂຕທາງດ້ານເສດຖະກິດ, ຍົກລະດັບຄຸນນະພາບຂອງຊີວິດປະຊາຊົນ, ສ້າງຄວາມປອດໄພໃນການເດີນທາງ ແລະ ເປັນຮາກຖານສຳຄັນສຳລັບການພັດທະນາທີ່ຍືນຍົງຂອງພື້ນທີ່ໃນອະນາຄົດ. ໂຮງຮຽນການເມືອງ ແລະ ການປົກຄອງແຂວງເຊກອງ ໄດ້ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນ ຮຸ່ນທີ 9 2026. ໂດຍການເຂົ້າຮ່ວມ ແລະ ມອບໃບຢັ້ງຢືນຂອງທ່ານ ສີສຸພັດ ມະຫາວົງ ຮອງເລຂາພັກແຂວງ, ມີທ່ານ ລາຕີ ຫຼອມຍາເດດ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີຄູອາຈານ, ແຂກຖືກເຊີນ ແລະ ນັກສຶກສາເຂົ້າຮ່ວມ. ທ່ານ ປະລິນຍາໂທ ຄຳເຄືອງ ໄຊຍະເສນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງເຊກອງ ໄດ້ລາຍງານໃຫ້ຮູ້ວ່າ ຫຼັກສູດທິດສະດີການເມືອງຂັ້ນຕົ້ນຮຸ່ນທີ 9 ມີພະນັກງານຄູອາຈານເຂົ້າຮ່ວມປະຕິບັດຫຼັກສູດທັງໝົດ 30 ທ່ານ, ຍິງ 10 ທ່ານ. ໃນນັ້ນມີຄູອາຈານຂຶ້ນຫ້ອງສິດສອນຈຳນວນ 20 ທ່ານ, ຍິງຫົກທ່ານ, ຄູອາຈານຮັບເຊີນມີສາມທ່ານ, ມີນັກສຶກສາ 43 ທ່ານ, ຍິງ 10 ທ່ານ. ໃນນີ້ມາຈາກພະແນກການອົງການທຽບເທົ່າອ້ອມຂ້າງແຂວງ 27 ທ່ານ, ຍິງຫົກທ່ານ, ມາຈາກຫ້ອງການຂອງສີ່ຕົວເມືອງ 16 ທ່ານ, ຍິງສີ່ທ່ານ. ເຊິ່ງໄດ້ເລີ່ມຈັດຕັ້ງປະຕິບັດຫຼັກສູດແຕ່ວັນທີ 11 ມີນາເປັນຕົ້ນມາ ຈົນຮອດວັນທີ 10 ມິຖຸນາ 2026 ໄດ້ສຳເລັດຫຼັກສູດທິດສະດີຂັ້ນຕົ້ນປະກອບມີ 11 ວິຊາ ແລະ ຫົວຂໍ້ລາຍງານເພີ່ມສີ່ຫົວຂໍ້, ນຳໃຊ້ເວລາທັງໝົດ 381 ຊົ່ວໂມງ ແລະ ສຳເລັດປ້ອງກັນບົດລາຍງານຈົບຂັ້ນໃນຄັ້ງວັນທີ 10 ມິຖຸນາ 2026. ຕະຫຼອດໄລຍະເວລາຮຽນ, ບັນດານັກສຶກສາໄດ້ເອົາໃຈໃສ່ໃນການຮັບຟັງ, ຄົ້ນຄວ້າ, ສົນທະນາ ແລະ ແລກປ່ຽນຄຳຄິດເຫັນກັບຄູອາຈານທີ່ຂຶ້ນຫ້ອງບັນຍາຍໃນແຕ່ລະບົດຂອງທຸກໆວິຊາຢ່າງເປັນຂະບວນຟົດຟື້ນ, ເຊິ່ງສະເລ່ຍຜົນການຮຽນທັງໝົດຊຸດຮຽນ ມີນັກສຶກສາຮຽນເກັ່ງມີວິໄນ 41 ທ່ານ, ຍິງ 10 ທ່ານ, ເທົ່າກັບ 95 ກວ່າສ່ວນຮ້ອຍ. ນັກສຶກສາຮຽນດີມີວິໄນສອງທ່ານ, ເທົ່າກັບ 4 ກວ່າສ່ວນຮ້ອຍ. ສຳລັບຄູອາຈານສອນດີສອນເກັ່ງມີ 18 ທ່ານ, ຍິງຫົກທ່ານ, ເທົ່າກັບ 90 ສ່ວນຮ້ອຍ, ສອນດີມີສອງທ່ານ. ພະນັກງານປະເພດດີເດັ່ນມີ 22 ທ່ານ, ຍິງເກົ້າທ່ານ, ພະນັກງານປະເພດດີມີສອງທ່ານ. ນອກຈາກມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການສຶກສາໃນຄັ້ງນີ້ແລ້ວ, ຍັງໄດ້ມີການມອບໃບຍ້ອງຍໍໃຫ້ນັກສຶກສາ, ຄູອາຈານ ແລະ ພະນັກງານທີ່ມີຜົນງານໃນການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີຂັ້ນຕົ້ນຮຸ່ນທີ 9 ປີ 2026 ຕື່ມອີກ. ໃນໂອກາດອັນມີຄວາມໝາຍສຳຄັນນີ້, ທ່ານ ສີສຸພັນ ມະຫາວົງ ຮອງເລຂາພັກແຂວງ ໄດ້ມີຄຳເຫັນໂອ້ລົມຕໍ່ຜູ້ທີ່ສຳເລັດການສຶກສາໃນຄັ້ງນີ້, ເຊິ່ງກ່ອນອື່ນທ່ານກໍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດດັ່ງກ່າວ ແລະ ເນັ້ນໃຫ້ຫັນຄວາມຮູ້ໃຫ້ເປັນພາກປະຕິບັດ ໂດຍນຳເອົາແນວຄິດ, ທິດສະດີ ແລະ ຫຼັກມູນທີ່ໄດ້ຮຽນມາ ໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ທ້ອງຖິ່ນ, ຮາກຖານ ແລະ ກົມກອງຂອງຕົນຢ່າງປະດິດສ້າງ, ເປັນກຳລັງແຮງໃຫ້ໜັກແໜ້ນທາງດ້ານການເມືອງ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດ ແລະ ເປັນແບບຢ່າງທີ່ດີໃຫ້ແກ່ໝູ່ຄູ່ພາຍໃນກົມກອງຂອງຕົນໄດ້ເປັນຢ່າງດີ. ໝົດເວລາສຳລັບຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.